ບ້ານຍາກຄົນເນາະ ແລ້ວກໍໄປກ່ອນ. ເບິ່ງແຟນ ເບິ່ງແຟນໄທແນມຊິນານເລີຍ ຫຍຸ້ງຍາກເນາະ. ແຟນນີ້ແຕ່ລະມື້ບໍ່ເຮັດຫຍັງ ຈັບແຕ່ກ້ອງມາກໍໄລຟ໌ສົດຢູ່ນີ້ນະວະ. ສະບາຍດີ ສະຫວັດດີ FC ທຸກຄົນ. ມື້ນີ້ອາໄທກໍຊິເອົາອາຫານໄປສົ່ງໃຫ້ພໍ່ເຖົ້າເນາະ ໃຫ້ພໍ່ເຖົ້າ ພໍ່ເຖົ້າເພິ່ນເມືອນະຄອນຫຼວງວຽງຈັນ ແລ້ວກໍນ້ອງສາວ. ນີ້ອາໄທຊິໄປຈັບໂຕໝູກ່ອນ ໂຕໝູ ແລ້ວກໍອາໄທຊິມາຄົວ ຄົວແລ້ວແຍກເປັນຊິ້ນສ່ວນ ໃສ່ແກັດໄປຝາກໄປຫາພໍ່ເຖົ້າເນາະ. ລະດັບ 70-80 ໂລພຸ້ນເດ້ ລ້າງຍາກເດ້. ໂອ້ ພໍ່ຄົວມີແຕ່ໄປລ້າງ ຖ້າລ້າງຕະຫຼອດ. ເອົາເດ້ ມັນຫອມ ເອົາຂຶ້ນຕຽງພຸ້ນ. ເອົານ້ຳມາລ້າງນີ້ ນ້ຳມາລ້າງໃຫ້ມັນເປື້ອນກັນ ສີມັນ ເອົາຕັດໄວ້ ເອົາໄປກ່ອນ. ຕົວທີໜຶ່ງເນາະ ຕົວນີ້ ຕົວທີສອງຍັງບໍ່ທັນໄດ້ຄົວ. ຄົວໝູໄປສອງໂຕ ລວມແລ້ວສອງໂຕນີ້ກໍປະມານຢູ່ 100 ກວ່າກິໂລເນາະ. ອາໄທຈະແພັກຂຶ້ນໄປນີ້ ຕອນນີ້ອາໄທກັບແຟນຊິແພັກໝູຂຶ້ນໄປເນາະທຸກຄົນເນາະ. ນີ້ອາໄທກໍຊິທຳການໃສ່ຖົງມື້ນີ້ເນາະທຸກຄົນເນາະ. ເປັນໝູນີ້ ຕັບມັນນີ້ເອົາໄວ້ຢູ່ ຊິໃສ່ເປັນສອງຖັງນີ້. ຕັບມັນກໍເອົາໄວ້ ນີ້ຖັງນ້ອຍເນາະ ເອົາໄວ້ແລ້ວ. ໂອ້ ຄືຊິໜັກຂະໜາດເນາະ. ໂອ້ ຊີ້ນໜາຢູ່ ຊີ້ນໝູ ຄືຊິໜັກແຮງ. ເບິ່ງຜູ້ ໜ້າຈະໜັກສົມຄວນຢູ່ ຊີ້ນໝູ 100 ກວ່າກິໂລນີ້ນະ. ຕອນນີ້ອາໄທໄດ້ເອົາໃສ່ຖັງລະ. ກໍເນາະ ທີ່ເຫັນແບບນີ້ທຸກຄົນ ນີ້ຄືເຮົາເມັດເປັນເມັດແບບນີ້ ຄືເກືອເນາະທຸກຄົນເນາະ ເພື່ອໄປຫຍັງ ບໍ່ໃຫ້ນ້ຳແຂງມັນລະລາຍ ມັນລະລາຍໄວເນາະ. ນີ້ ແລ້ວເຮົາຈະເອົານ້ຳແຂງຮອງພື້ນກ່ອນ ວິທີເກັບຮັກສາໃຫ້ມັນໄດ້ ໃຫ້ນ້ຳແຂງໄດ້ດົນທີ່ສຸດ ກໍຄືເອົາເກືອໂຮຍ ບໍ່ໃຫ້ນ້ຳແຂງລະລາຍໄວເນາະ. ໂອເຄ ຕົວນີ້ມັນໜ້າຈະໄດ້ລະ ເຮົາຈະປິດຝາມັນ ເຮົາຈະເອົາສະກັອດຕິດແໜ້ນເລີຍເນາະທຸກຄົນເນາະ. 12 ຊົ່ວໂມງ ນ້ຳແຂງ 12 ຊົ່ວໂມງ ໃຫ້ມັນຮອດນະຄອນຫຼວງວຽງຈັນ ພາກແຕ່ສະຫວັນນະເຂດເນາະທຸກຄົນເນາະ ຮອດນະຄອນຫຼວງວຽງຈັນ. ໂອເຄ ໃສ່ນີ້ເບິດກໍໄດ້ ເຮົາຈະໄປຊື້ເອົາໃໝ່. ໂອເຄ ເຮົາຈະປິດສະໜິດ ບໍ່ໃຫ້ລົມເຂົ້າ ບໍ່ໃຫ້ນ້ຳແຂງລະລາຍ. ໂອເຄທຸກຄົນ ຫຼັງຈາກເຮົາປິດແລ້ວ ໂອເຄທຸກຄົນ ຕອນນີ້ກະອາໄທກະໄດ້ແພັກເປັນທີ່ຮຽບຮ້ອຍແລ້ວ. ຖືວ່າຈຸດໝາຍປາຍທາງທີ່ອາໄທກະໄດ້ຂຽນໃສ່ເຈ້ຍກະດາດໄວ້ແລ້ວຮຽບຮ້ອຍແລ້ວທຸກຄົນເນາະ. ໂອເຄ ລໍຖ້າເວລາ ເຮົາກຳນົດເວລາ ເຮົາຈະໄປຝາກ ເພາະວ່າເຮົາຈະໄປຕາມລົດດ່ວນ ລົດສາຍທາງເນາະ ເຮົາຈະມີກຳນົດເວລາອອກ ເຮົາຈະຝາກໄປລົດ ເຮົາຊິຝາກໄປຕອນລົດປະມານ 8 ໂມງເນາະທຸກຄົນເນາະ ຮອດພຸ້ນກໍປະມານ 5 ໂມງເຊົ້າ. ໂອເຄ ໂອເຄທຸກຄົນ ຕອນນີ້ອາໄທຖືວ່າມາຮອດບັສສະເຕຊັນເປັນທີ່ຮຽບຮ້ອຍແລ້ວເນາະ ອາໄທມາຮອດສະຖານີລົດເມເປັນທີ່ຮຽບຮ້ອຍແລ້ວເນາະ ທຸກຄົນເນາະ. ໂອເຄ ອາໄທກໍຊິໄປຝາກເຄື່ອງກັບລົດເມ ແລ້ວອາໄທກໍຈະກັບບ້ານເນາະ. ອາກາດໜາວແຮງເນາະທຸກຄົນເນາະ ຊ່ວງນີ້ອາກາດໜາວແຮງ. ໄປ ເຂົາຝາກໂພດເດ້ ບໍ່ຈື່ ບໍ່ໄດ້ມາຖ່າຍຫົວຫູໂຕນ້ອຍ ມາຖ່າຍ ມາຖ່າຍ. ຂ້ອຍໄລຟ໌ຢູທູບຢູ່ ເຮັດຫຍັງ? ໄທກໍຊິຝາກເຄື່ອງຂຶ້ນລົດຄັນນີ້ແຫຼະເນາະ ປາກເຊ ນະຄອນຫຼວງວຽງຈັນນະທຸກຄົນເນາະ. ໂອເຄ ອາໄທໄປຝາກເຄື່ອງກ່ອນທຸກຄົນ. ສຳເລັດແລ້ວທຸກຄົນ ຖືວ່າອາໄທກໍໄດ້ຝາກເຄື່ອງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ ປັດຈຸບັນນີ້ ອາໄທກໍຍັງຊິໄດ້ເມືອຄືກັນ ແຕ່ວ່າຝາກເຄື່ອງໄປກ່ອນເນາະທຸກຄົນ. ຫຼັງຈາກໃຫ້ພໍ່ເຖົ້າໂທມາອີກທີວ່າ ເພິ່ນຖືວ່າໄດ້ເປັນທີ່ຮຽບຮ້ອຍແລ້ວ ອາໄທກໍຊິນຳຂຶ້ນໄປນຳຫຼັງເນາະ. ອາໄທຊິເຄຍວຽກເຄຍງານສ່ຳນີ້ສຳເລັດກ່ອນທຸກຄົນ. ໂອເຄ ຫຼັງຈາກນີ້ອາໄທຊິກັບບ້ານທຸກຄົນ. ບາຍບາຍ ບາຍບາຍ.